ສະບາຍດີພີ່ນ້ອງ ມື້ນີ້ມາພົບກັບບ່າວຮິໂດຄົນໂກ້ ສຸລິໂຍບ້ານທ່າ ມີແຕ່ໂກ້ໄປໜ້າ ເງິນຊິໃຊ້ກໍບໍ່ມີເນາະ. ມື້ນີ້ກໍມາພົບກັບບ່າວບອດເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ຫຼັງຈາກແລ້ວປີໃໝ່ກໍປຶກສາຫາລືກັນເນາະ ສອງອ້າຍນ້ອງເພິ່ນບໍ່ມີເງິນພີ່ນ້ອງເນາະ ກະຊິໄດ້ ທາງນ້ອງຊາຍເພິ່ນກະຊິໄດ້ມາຊື້ໄກ່ນຳເນາະ. ຖືວ່າເງິນກະເບິດ ໄກ່ກະຊິໄດ້ຂາຍໄດ໋ພີ່ນ້ອງເນາະ ໄກ່ໂປດ ໄກ່ຮັກ ໄກ່ແພງ ໄກ່ຫົວຝີຫົວໜໍ່ ກະຊິໄດ້ຂາຍ. ທາງນ້ອງຊາຍເພິ່ນກະຊິມາປັນໄກ່ນຳ ເພິ່ນກະຊິປັນໃຫ້ເນາະ. ຖືວ່າລາຄາກະຊິບໍ່ແພງດອກ ຊ່ວງນີ້ຍັງຈຸກຍັງສຽບຢູ່. ຖືວ່າທາງປ້າເພິ່ນກະຊິມາຊື້ເອົານຳເນາະ. ເອົາ ຊ້ອມເບິ່ງກ່ອນ ເຕະຈະເດັດຈັກໜ່ອຍ ຄັນພໍເຂົ້າຕາປ້າ ປ້າຈັ່ງຊິຊື້ເອົາ. ຖືວ່າລາຄາບໍ່ວ່ານະ ວ່າ 1000 2000 ນະ ກະຊິຊື້ເອົາໃຫ້ ອີ່ໂຕນຊາດ. ເຮົາເປັນແຊມ 111. ອີ່ໂຕນຊາດ ບໍ່ມີເງິນບໍ່ມີຄຳ ດິນປີໃໝ່ເບິດແລ້ວນີ້ ມີແຕ່ວ່າຊິຂາຍເລີຍນີ້. ຖືວ່າເງິນກະເບິດແລ້ວເນາະ. ຫຼັງຈາກເງິນເບິດ ຜູ້ສາວກະໜີປາເບິດ ບໍ່ເຫັນໜ້າເຫັນຕາພໍຄົນເນາະ. ຕອນຮິໂດມາແຕ່ໄທທຳອິດນັ້ນ ຜູ້ສາວບໍ່ວ່າແຕ່ຢູ່ໃສ ຢູ່ບ້ານເໜືອ ບ້ານທ່າ ບ້ານທົ່ງ ບ້ານທ່າ ກະແລ່ນມາຫາ ຢາກກິນເບຍນຳຫ້າຫົກແກ້ວ. ບັດຮິໂດເບິດເງິນແລ້ວ ບໍ່ເຫັນໜ້າຈ້ອຍ ຜູ້ສາວກະດີເນາະ. ຖືວ່າເບິດແລ້ວ ຮິໂດເບິດແລ້ວ ຂາຍໄກ່ ໄກ່ໂຕດຽວ ໄກ່ມູນໄກ່ມັງ ຊື້ມາ 8000 ບາດກະຂາຍ ແມ່ນ້ອງ 4000 ບາດກະຂາຍ. ຖືວ່າຊື້ມາ 4000 ຂາຍແຕ່ 2500 ຫຼືວ່າ 1500 ເທົ່ານັ້ນເນາະ ພີ່ນ້ອງເນາະ. ເບິດແລ້ວພີ່ນ້ອງ ເບິດປັນຍາແລ້ວເນາະ. ສີ່ໄກ່ນີ້ໄປຊະນະເຂົາ ອັນສີ່ນີ້ຊິປ່ອຍອອກນີ້ນີ້ ປ່ອຍກະຄືເກົ່າແຫຼະ ປ່ອຍກະລາຄາຖືກ ກະລາຄາຫຸ້ມແຫຼະ ຂອງເຈົ້າບໍ່ມີເງິນແລ້ວ. ຫຸ້ມຈັ່ງໃດ ຊື້ມາຮອດ 4000. ຖ້າພໍ່ແມ່ພີ່ນ້ອງມັກຄລິບນີ້ ກະຢ່າລືມຝາກກົດໄລກົດແຊເປັນກຳລັງໃຈໃຫ້ເນາະ. ຖ້າພໍ່ແມ່ພີ່ນ້ອງມີເນາະ ມີນ້ຳໃຈໃສສັດທາ ຢາກອຸໂປໂມທະນາເນາະ ຊ່ອຍຮິໂດກັບເມືອໄທກະໄດ້ເດີພີ່ນ້ອງເດີ. ຜູ້ລະ 1000 2000 ກີບກະໄດ້ເດີພີ່ນ້ອງເດີ. ຖືວ່າບ່າວຮິໂດບໍ່ມີເງິນກັບໄທແລ້ວເນາະພີ່ນ້ອງເນາະ. ຖືວ່າເມືອໄທນີ້ກະຊິໄດ້ຫາກ່ອນນີ້ ເພາະວ່າໄກ່ນີ້ຂາຍນີ້ກະຊິໄປໃຊ້ໜີ້ຄ່າເບຍເຂົາອີກ ຕິດໜີ້ເບຍເຂົາກະບໍ່ໜ້ອຍ. ເອົ້າ ຖ້າພີ່ນ້ອງມັກຄລິບນີ້ກະຢ່າລືມຝາກກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ທາງບ່າວຮິໂດເນາະ. ເງິນບໍ່ມີໄທແລ້ວ ຜູ້ສາວກະໜີປາ.